ໜໍ່ໄມ້ພີ່ນ້ອງ ໂອ້ ບັກໃຫຍ່. ໂອ້ ງາມໆເລີຍ ງາມອີ່ຫຼີກໍນີ້. ມີຢູ່ນີ້ ເຫັນກໍນີ້ ກໍດຽວພີ່ນ້ອງ ກໍດຽວ. ໂດຍ ສະບາຍດີເດີພີ່ນ້ອງເດີ. ມື້ນີ້ກະມາເປີດຄລິບຢູ່ທາງເຕົາຖ່ານພີ່ນ້ອງເອີຍ. ພໍດີຊິພາກັນເຂົ້າປ່າມື້ນີ້ ໄປກັບນ້ອງລາຕີສອງຄົນ ວ່າຊິພາກັນໄປເລາະເບິ່ງໜໍ່ໄມ້ພີ່ນ້ອງ ໜໍ່ໄມ້ໄລ່. ຈັກວ່າໃຫຍ່ແລ້ວບໍ່ຈັກ ເພາະວ່າຊຸດກ່ອນຫັ້ນເຂົ້າໄປຫາຍັງເປັນແບບເປັນແໜງໜໍ່ໄມ້ ແບບໄຟໄໝ້ໄຟລວກຊື່ໆ ມັນຂຶ້ນມາໃໝ່. ເລາະເຂົ້າໄປເບິ່ງ ຄັນວ່າມັນມີໜໍ່ໃຫຍ່ໆແດ່ກໍເອົາມາຕົ້ມປະໄວ້ພີ່ນ້ອງ ມາໄວ້ແກງ. ຢູ່ທາງເຕົາຖ່ານພີ້ແຫຼະມື້ນີ້ ຢູ່ກະຕ໊ອບເຮົາຄືເກົ່າພີ່ນ້ອງ. ກັບມາພີ້ແລ້ວບາດນີ້ ບໍ່ໄດ້ມານັ່ງຫຼາຍມື້ແລ້ວພີ່ນ້ອງ ມີແຕ່ໄປທາງອື່ນ. ຊິພາກັນເຂົ້າໄປຫາເບິ່ງກ່ອນພີ່ນ້ອງ. ມື້ກ່ອນໆຫາກະລຸງເຂົ້າໄປຫາເບິ່ງ ໄດ້ຫຼາຍເຕີບເນາະ ເປັນກະຕ່າ ແຕ່ມັນຫາກຊິເປັນແໜງບໍ່ໃຫຍ່ ແໜງໜໍ່ໄມ້ນ້ອຍໆ. ໄປ ມື້ນີ້ກໍໄປເລາະເບິ່ງພີ່ນ້ອງ. ໄປບາດນີ້ພີ່ນ້ອງ ຍ່າງໄປຫາເລາະເບິ່ງ ເຂົ້າຢູ່ເທິງພຸ້ນແຫຼະ. ເຂົ້າຢູ່ທາງເທິງ. ເປັນເດີ່ນ ຝົນຕົກໃໝ່ແລ້ວ ຫຍ້າຂຽວພີ່ນ້ອງ ເພິ່ນລ້ຽງງົວລ້ຽງຄວາຍເຕັມຢູ່. ເຂົ້າປ່າໜໍ່ໄມ້ເຮົາບາດນີ້. ໜໍ່ໄມ້ໄຟໄໝ້ ຖ້າຝົນຕົກນີ້ຫາງ່າຍພີ່ນ້ອງ ບັດຮອດຍາມມັນເກີດນີ້ ເພາະວ່າມັນແປນເດ້ ມັນຈູດລະ. ເຂົ້າມາກໍແລກພີ່ນ້ອງ. ນີ້ເຫັນແລ້ວເດ້. ໂອ້ ສຽມ ສັບຜິດ ເອົາຍາກ ແບບນີ້ແຫຼະຄັກ ໜໍ່ໄມ້ຍາມນີ້. ສະບາຍດີເດີພີ່ນ້ອງ. ຕອນແດດໆເລີຍເດີພີ່ນ້ອງເອີຍ. ເຂົ້າປ່າຕອນແດດ ມັນເຂົ້າໃນກໍເລີຍບໍ່ໄດ້ໃສ່ໝວກດອກ. ນີ້ແໜງຕົວຍາວໆຢູ່ເທິງນະ. ອັນນີ້ແຫຼະຄັກ ປອກມ່ວນເດ້ພີ່ນ້ອງ ມັນບໍ່ໄດ້ແຂງນະ ມັນປອກງ່າຍ. ນີ້ ເອົາໄປປູກຢູ່ຕູບຢູ່ນອກພຸ້ນລະ. ວ່າຜິດນະ ໄປປອກນະ ເອົາໄປປູກວ່າຊັ້ນ. ດຽວຊິປູກໜໍ່ໄມ້ ໄດ້ປະ? ເອີ ແດງໆມັນເນາະ. ມັນແບບວ່າງົວຊິເຂົ້າມາກິນແຖວນີ້ ມັນຊິມີໃບອ່ອນ. ມັນກໍໄດ້ຢູ່ ແຕ່ວ່າມັນ ລ້ຽງງົວ ເພາະວ່າງົວ ຫວ່າງໃດງົວເຂົ້າໄດ້ຫັ້ນນະ ມັນກໍຊິມາຖອດໆກິນ. ໜໍ່ໄມ້ໄຟໄໝ້ ມັນຊິເປັນໃບແບບນີ້ແຫຼະພີ່ນ້ອງ ໃນຍາມນີ້. ແບບວ່າມັນຊິເກີດແໜງມັນ ເປັນແໜງໄມ້. ຫາເລາະປ່າເລາະດົງ ໄປເຂົ້າໃນພຸ້ນລະ. ແໜງຊ່າງເປັນບັກຫຼາຍເລີຍ. ອ້າ ໃບໄມ້ນ້ອຍງາມ. ໜໍ່ບໍ່? ເອີ ເດ້ ເລີ່ມມີໜໍ່ແລ້ວພີ່ນ້ອງ. ພົ່ນດິນມາໃໝ່ໆ ເລີ່ມມີໜໍ່ມັນແລ້ວເດ້. ອ່ອນໆເລີຍ ພໍດີອ່ອນ ພົ່ນດິນໃໝ່ໆ. ເອົາຫາເລາະທາງເທິງຢູ່ເນາະ ງົວມັນເຂົ້າມາເອີທາງນີ້ ທາງນອກນີ້ມັນມີແນວກັດຢູ່. ໜໍ່ໄມ້ໄຟໄໝ້. ວ່າກໍໄຄແດ່ ແຕ່ມັນແປນພີ່ນ້ອງ ທຳຊິໄປທາງໃດກໍໄດ້. ຫາໜໍ່ໄມ້ ຫາໜໍ່ໄມ້ຍາມນີ້. ມັນກໍເລີ່ມແລ້ວນີ້ ຝົນຕົກຈັກໜ່ອຍນີ້ ມັນກໍໄດ້ກິນ ອັນທີ່ເປັນໜໍ່ຫັ້ນນະ. ເປັນແບບໜໍ່ໄມ້ນ້ຳໝອກ. ໄປ ບຸໄປກ່ອນທາງນັ້ນ ໂອ້ ທາງໂພນ. ມາຂ້າງນີ້ບາດນີ້ ມີບໍ່? ແນມເບິ່ງຊົງຊິງາມ. ເອີ ຜູ້ແໜງມັນເຕັມຢູ່ທາງເທິງ. ປໍ ໃຫຍ່ຢູ່ໄດ໋ ຜູ້ຂ້າງນັ້ນກໍໄດ້ ແໜງມັນ. ຊິມີແບບໃບໄມ້ນີ້ພີ່ນ້ອງ ໃບໜໍ່ໄມ້ ເຮົາກໍນົກໆເອົາ ປ້າໜໍ່ນະ ພໍດີເລີຍເດ້ຊັ້ນ ໂອ້ຍ ເດ້ພີ່ນ້ອງ ໄປປອກເອົາ ຫາກຊິດຸໆປອກແດ່ເດີພີ່ນ້ອງ ໜໍ່ໄມ້ຍາມນີ້ ປອກຍາກ ໜໍ່ໄມ້ນ້ອຍ ບາງຄົນກໍວ່າປອກຍາກ ແຕ່ເຮົາກໍສະບາຍ ຄ່ອຍປອກນະ ມັນຊິແບບວ່າແຊບຕ່າງກັນກັບໜໍ່ໄມ້ໃຫຍ່ ບາງຄົນກໍໜໍ່ໄມ້ແບບເປັນໜໍ່ເປັນໜໍ່ເຕັມຢູ່ ແຕ່ເພິ່ນບໍ່ກິນ ເພິ່ນຊິຫາແໜງມັນ ແໜງມັນກໍອ່ອນ ຍາມ ແກງແບບແກງກົມເລີຍ ຂ້າງໜ້າສ່ຳນິ້ວມືພຸ້ນແຫຼະແໜງມັນ ບໍ່ ເອົາຕົວນີ້ກໍ ມັນປອກໄດ້ຢູ່ສ່ຳນີ້ ເສຍດາຍ ໂອ້ ພີ່ນ້ອງ ເອົາໄປໃສ່ອັນນີ້ ເອົາກະຖັງມາໃສ່ພີ່ນ້ອງ ກະຕິກນ້ຳ ເດ້ກະຖັງເດ້ ໂອ້ ແປນໆ ທາງນີ້ກະ ທາງກະພໍໄປຫາຢູ່ພີ່ນ້ອງ ເພາະວ່າມັນບໍ່ຫົກ ເພິ່ນຈູດລະ ໄຟມັນລາມມາ. ພໍໄດ້ແກງຢູ່ດອກ ເຂົ້າມາຫາກໍໄດ້ ເຫັນບໍ່ເດ້ ແໜງມັນກໍຊິປະມານນີ້ແຫຼະ ຕົວໃຫຍ່ດຶງອອກມາດູ ອ່ອນ ຢູ່ໃນໃຫຍ່ຢູ່ ເຫັນບໍ່ ແອບເຂົ້າໄປອີກ ເຫັນບໍ່ ໂອ້ ໃຫຍ່ເນາະ. ອັນປອກພີ່ນ້ອງ ແຕ່ວ່າຫາກບໍ່ມີຍຸງເນາະ ເຂົ້າມາເນາະ ບໍ່ມີ ຖ້າວ່າຝົນຕົກດົນເລີຍ ມື້ເຮົາມານີ້ຍັງຫຼາຍຢູ່ເດ້ ຝົນ ກໍມັນແປນນີ້ ມັນແດດຊອດ ມີແດດແລ້ວ ມັນບໍ່ມີຍຸງກໍໄດ້ ຄັນຊິປອກ ເອົາໄປປອກຢູ່ນອກພຸ້ນແຫຼະ ເກັບໃສ່ກະຖັງເອົາ ໄປ ໄປກໍໃໝ່ ພໍໄດ້ຢູ່. ອໍ ແໜງໃຫຍ່ຄັກອີ່ຫຼີ ປໍ ໃນລຸ່ມກໍບັກງາມໆ ນີ້ໃຫຍ່ບໍ່ ມາເຈີແລ້ວພີ່ນ້ອງ ໂອ້ ເຂົາເອີຍ ເຮົາຊິດຶງມາກ່ອນ ຄົນບໍ່ເຫັນເດ້ກ່ອນເນາະ ນີ້ ປູທາງຂ້າງນະກໍບັກໃຫຍ່ນີ້ ຖືວ່າໃຫຍ່ເດ້ພີ່ນ້ອງ ໜໍ່ໄມ້ໄຫຼຍາມນີ້ ຍາມນີ້ນະ ຖ້າໃຜເຄີຍຫາກໍຊິຮູ້ຄືກັນວ່າຍາມນີ້ມັນບໍ່ມີ ມັນອອກສ່ຳນີ້ກໍປ້າ ຖືວ່າໂອເຄແລ້ວພີ່ນ້ອງ ພໍແກງ ອ່ອນໆ ມາເຈີກ່ອນ ໂອ້ ໄດ້ອັນຍອດໃຫຍ່ເນາະ ໂອ້ ມັນຂຶ້ນສູງເຕີບແລ້ວໂຕນະ ປ້າ ກໍດຽວນີ້ໄດ້ຫຼາຍເຕີບເດ້ນີ້ ເອົາຂ້າງນີ້ກ່ອນເດີ ຫັກໂລດ ຫັກໂລດ ໜໍ່ຕ່ຳມັນກໍມີໄດ໋ ກໍນີ້ງາມອີ່ຫຼີ ໄປສ້ອມຢູ່ນອກພີ່ນ້ອງ ເອົາໄປນີ້ ເອົາຍາວໆເລີຍກໍໄດ້ ຖັງເຮົາຍາວຢູ່ ໂອ້ ຢູ່ເທິງສີສັງລັງຢູ່ ພໍດີອ່ອນໆ. ງາມອີ່ຫຼີກໍນີ້ ນີ້ ຖ້າຫາບໍ່ມາອີກຈັກທິດໜຶ່ງນີ້ເປັນລຳເບິດໄດ໋ ບໍ່ມີ ມາຊ້າກໍບໍ່ໄດ້ ໜ້ອຍກໍເອົາ ເດ້ ໂຕເປັນລຳຂຶ້ນເທິງ ເຫັນບໍ່ ໃຫຍ່ເຕີບ ເຫັນບໍ່ ຂ້າງນັ້ນ ຂ້າງນັ້ນ ໂອ້ ໂຕໃຫຍ່ ໄດ້ເນາະ ໄດ້ ນີ້ພວກເຮົາກໍຕັດເອົາ ພໍພີ່ນ້ອງ ຄັກອີ່ຫຼີ ໃຫ້ມັນເຫຼືອ ເນາະ ໃຫຍ່ ເຫຼືອກະຖັງຂຶ້ນໂລດ ຈັ່ງໄດ້ໃສ່ຫຼາຍ ບັດອັນນັ້ນເຮົາກໍໄປສ້ອມເອົາ ນີ້ ອ້າ ກໍນີ້ເນາະ ຄັກເນາະ ໂອ້ ພີ່ນ້ອງ ໃສ່ຢ່າງນີ້ເລີຍ ຢ່າງງາມ ໄປ ກໍໂພນພຸ້ນ ນີ້ ກໍພີ້ກໍມີ ມີບ່ອນຮົ່ມບ່ອນແດດຫັ້ນແຫຼະ. ເອົາ ກ້ອນນີ້ກໍມີໄດ໋. ກ້ອນນີ້ແຮງຄັກ. ມີບໍ່? ກົກກອຍຄືຫຼາຍແທ້ນີ້. ໂອ້ ມີໜ່ອຍໃຫຍ່ ມີແຕ່ກົກກອຍເດ້ພີ່ນ້ອງນີ້. ໃສ ພໍດີພົ້ນດິນເນາະ. ເອົາໄປໃກ້ໆ ພີ່ນ້ອງ. ນີ້ ຫາກະພົ້ນຂຶ້ນມາພີ່ນ້ອງ. ຢູ່ໃນ ນີ້ ໜໍ່ໄມ້ຍາມນີ້. ນີ້ ໂອ້ ໂຕນັ້ນກໍງາມໆ ເນາະ. ພໍດີພົ້ນດິນ ດຶງເອົາເລີຍ. ອ່ອນໆ ເລີຍ. ຄັກອີ່ຫຼີ. ເບື້ອງນັ້ນກໍຍ່າງມາຈາກ ຍັງ ນະ ເຮົາຢື້ບໍ່ເຖິງ. ໂອ້ ເດ ພາກນະພຸ້ນເນາະ. ເບິ່ງເອົາກ່ອນ. ອັນນີ້ ຂ້າງໂຕນີ້ນີ້. ມາເບິ່ງເອົາ ກາງໆ ເຫັນບໍ່? ເຫັນແລ້ວ. ມັນເປັນຍອດແບບພໍດີພໍດີເນາະ. ໂອ້ ຂ້າງນັ້ນກໍເຕັມຢູ່ ພໍດີຍອດມັນນີ້. ຫຼາຍເຕີບແລ້ວ ເຂົ້າມາໄດ້ສອງສາມກໍ. ເຮົາກໍຫາເຜື່ອໆ ໄວ້ ເພາະວ່າມັນແໜງໜ້ອຍເດ້. ເອົາຫຼາຍໆ ໄວ້ ໄປປອກຢູ່ນອກພຸ້ນແຫຼະ ມັນຈັ່ງເຢັນ. ໄປປອກ ມັນກໍຊິໄດ້ຫຼາຍສ່ຳໃດ. ຫຼາຍເຕີບແລ້ວ. ແໜງຍາວໆ. ໜໍ່ໄມ້ໄຜ່ໃໝ່ ໄຜ່ລຸນ. ນີ້ພີ່ນ້ອງ ແໜງພໍດີງາມ ພໍດີປອກ. ໂອ້ ໜໍ່ມັນ ປ້າ ພົ້ນຂຶ້ນມາຈາກດິນໃໝ່ໆ ທັງນັ້ນເລີຍ. ນີ້ ງາມໆ ເລີຍ. ເອົາບໍ່? ພໍດີອ່ອນໆ. ນີ້ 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 ພໍດີເນາະ ອ່ອນໆ ພໍດີຄັກອະ ໂຕແບບນີ້. ນັ້ນແຫຼະ ແກງແຊບເລີຍ ເພາະວ່າມັນອ່ອນເດ້. ຜູ້ພາກນີ້ກໍມີ ນີ້ບໍ່ ຊິດຶງເອົາເອງ. ທາງນີ້ກໍມີ. ນີ້ພີ່ນ້ອງນີ້ ງາມໆ ເລີຍນີ້. ເອົາ ດຶງເອົາເລີຍ. ມັນຊິເປັນແບບຂາວໆ ເດ້. ພໍດີປອກມ່ວນອະ. ພໍດີຄັກວ່າຊັ້ນ. ພົ້ນດິນຂຶ້ນມາໃໝ່ໆ. ໄມ້ອ່ອນ ໄມ້ອ່ອນ ປອກຄັກພີ່ນ້ອງ ໄປນັ່ງປອກຊິວ ໆ ໄປປອກຢູ່ຕູບນ້ອຍເຮົາພຸ້ນແຫຼະ. ມາເບິ່ງ ມີບໍ່? ມັນແໜງຍາວຂຶ້ນ. ວາງອັນ ວາງບ່ອນມັນກໍຍາວ ແໜງຍາວ ຍາວໄວ. ເອົາໄປເບິດເລີຍ ລວມກັນ. ແໜງອ່ອນໆ. ໃສ່ກະຖາງໄວ້ກ່ອນ. ກໍໜໍ່ໄມ້ນັ້ນຫຼາຍພີ່ນ້ອງ ເຂົ້າມາໃນພີ້. ສ່ຳຊິຫາ ຄັນຫາຢູ່ເລາະແຄມທາງນອກພຸ້ນແຫຼະ ມັນງົວກິນເບິດ. ທາງພີ້ໄຄແດ່ ສຽບລົງເລີຍ. ຊິເຕັມຄຸລະ ເຕັມກະຖາງລະ. ມັນເຂົ້າຫາຢູ່ໃນ. ພໍດີງາມເນາະ. ພວກເຂົາເບິ່ງທາງໃນພຸ້ນ ມັນຈັ່ງຮົ່ມ. ຫາແໜງມັນ ໃບມັນເຮົາກໍເອົານຳເລີຍພີ່ນ້ອງ ເພາະວ່າເອົາໄປຊີນຢູ່ນອກພຸ້ນແຫຼະ. ຄັນຊິເອົາຢູ່ໃນເພື່ອຊິປິດອອກ ມັນກະເສຍເວລາ. ໄປ ປູກເຂົ້າທາງໃນ. ພໍໄດ້ຢູ່ພີ່ນ້ອງ ມີຫົກກໍ ເອົາເບິດໜໍ່ໃຫຍ່ ໄປຊີນເອົາ. ເດັດແໜງໃຫຍ່ຫະ ຢູ່ໃນ ເພາະວ່າແໜງໃຫຍ່ຫຼາຍແໜງຢູ່ໄດ໋. ໄມ້ ຈ້ະ ເອີ ເຂົາເອົາແບບນີ້ກໍໄດ້. ອຸ້ຍ ຄັກເນາະ ມັນອ່ອນເລີຍ. ນີ້ ພົ່ນດິນຂຶ້ນມາໃໝ່ກໍມີ ພົ່ນໃໝ່ໆເນາະ. ດຶງປຸດໆໆໆ. ມັນນ້ອຍໂພດ ເຮົາກໍບໍ່ໄດ້ເອົາ ເອົາແບບພໍດີ. ນີ້ເນາະ ພໍປອກຢູ່ ພໍດີຂາວໆ ໜໍ່ຂາວໆ ພົ່ນດິນຂຶ້ນມາໃໝ່ ໜໍ່ໄມ້ໄຫຼ. ເຮົາປອກເອົາແໜງມັນເລີຍ ເອົາບ້ອງມັນ. ເບິດແລ້ວບໍ່? ໃສ່ຖັງ ເປັນກຳພີ່ນ້ອງ ເດ້ ກຳໜຶ່ງ. ຍາວໂພດ ກັບໄປຊີນໃສ່ ເອົາ ໄຟໄໝ້ ເຂົ້າມາຍາມໃດກໍພໍໄດ້ຢູ່. ເບິ່ງກໍນີ້ ກໍນີ້ກໍງາມເດ້ພີ່ນ້ອງ ນີ້ ພໍມີຢູ່ເດ້ ຍັງອ່ອນໆຢູ່ ສ່ຳນີ້ກໍໄດ້. ພໍດີແກງແບບແໜງໜໍ່ໄມ້. ຜູ້ຂ້າງນັ້ນກໍມີ ໂອ້ ປາ ຜານີ້ກໍງາມໆໜຶ່ງ ນີ້ ພໍດີປອກ ແກງກົມເລີຍ ຫາປອກມາກິນກັນ. ໂອ້ ກໍນີ້ກໍໄດ້ ບໍ່ໄດ້ເກັບຢູ່ໃດ ມັນເປັນແບບເປັນແໜງມັນສ່ວນຫຼາຍ ໂຕມັນຍາວແລ້ວກໍມີ ເຮົາກໍບໍ່ໄດ້ເອົາ. ໄປ ພໍລະ ເອົາແຕ່ໂຕແໜງມັນຊິໃຫຍ່ນີ້ເດ້ ງາມໆເລີຍ. ພໍແກງແລ້ວພີ່ນ້ອງ ອອກມາແລ້ວບັດນີ້ ເຕັມຄຸເຕັມກະຖັງລະ ກັບອອກມາທາງເກົ່າ ເຂົ້າໄປໜ້ອຍໜຶ່ງ ແລ້ວກໍໂຄ້ງອອກມາ ໄດ້ພໍກິນລະ ອອກມາໃສ່ເດີ່ນ ເດີ່ນເພິ່ນລ້ຽງງົວ ເດີ່ນເຮົາກ້ານກາງຄືນນີ້ແຫຼະ ກ້ານຂຽດກ້ານຫຍັງກໍແຖວນີ້ແຫຼະພີ່ນ້ອງ. ຝົນຕົກນີ້ເຕັມຂຽດ. ຝົນຕົກແລ້ວຊິມີນ້ຳຂັງ ມີປາມີປູເດ້ພີ່ນ້ອງ. ເຫັນວ່າແນວນີ້ກໍເຫັນເພິ່ນມາຂວ້າງແຫຕະຫຼອດ. ບ່າວເກັ່ງກໍມາສາຍເບັດຢູ່ມື້ກ່ອນໆນະ ໄດ້ຢູ່. ໂອ້ ເພິ່ນຍ່າງເມືອແລ້ວ ພາຍເຕັມຄຸ. ເພິ່ນລ້ຽງຄວາຍຢູ່ແຖວນີ້ກໍໄດ້ ມັນມີຫຍ້າ ຕອນແລງໆ ຄວາຍເພິ່ນກໍລົງມາຫາແມບນີ້ເພິ່ນ ເຂົາໄປຫາໜໍ່ໄມ້ກັບພໍ່ກັບເພິ່ນລ້ຽງຢູ່ທາງໃນ ລ້ຽງຄວາຍໃນປ່າພຸ້ນແຫຼະ. ໄປຫາປອກໜໍ່ໄມ້ກ່ອນບາດນີ້. ອອກມາຮອດແລ້ວເດ້ພີ່ນ້ອງ ບາດນີ້ ຫຼາຍຄັກ ຕູບເຮົາຄືເກົ່ານີ້ແຫຼະນີ້ ນີ້ ຖອກເບິ່ງດູ ເຜື່ອປອກກໍໄດ້ດອກ ຖ້ວຍໜຶ່ງສອງຖ້ວຍ ໂຕ ມັນກະມີໂຕບໍ່ມີໃບນຳແດ່ປົນກັນ ມັນຍາວເນາະ ກະພໍດີແກງແລ້ວສ່ຳນີ້ ສ່ຳນີ້ແຫຼະ ເຮົາຊິປອກເອົາ ແໜງນ້ອຍໆ ນ້ອຍໆ ຄັກ ໆ ມັນຊິມີໃບນຳແຕ່ລະອັນນະ ແມ່ນ ມີເບິດ ວ່າຖ້າໄດ້ສ່ຳນີ້ເບິດຄືຊິຄັກເນາະ ມັນບໍ່ທັນເກີດ ພໍໄດ້ແກງຢູ່ສ່ຳນີ້ກະປອກເອົາ ພໍດີແກງກົມ ໜໍ່ໄມ້ ແໜງລະຍາມນີ້ ພໍໄດ້ກິນ ໄປຫາກໍໄດ້ ໜໍ່ໄມ້ຫຼາຍ ຍາມນີ້ກໍໄດ້ກິນແຕ່ແໜງແນວນີ້ແຫຼະ ແມ່ນ ຫາຍາກ ມັນທັນໄດ້ອອກ ແບບວ່າມັນໄຟບໍ່ໄໝ້ປ່າກໍບໍ່ໄດ້ກິນລະ ແມ່ນ ຈົນຝົນຕົກພໍໄດ້ເທື່ອພຸ້ນແຫຼະພີ່ນ້ອງ ບ້ານເຮົານັ້ນຍາມນີ້ກໍພໍໄດ້ກິນໜໍ່ໄມ້ສົດຢູ່ ບໍ່ໄດ້ໄປຊື້ດອກພີ່ນ້ອງ ໜໍ່ໄມ້ ຂາຍໜໍ່ໄມ້ອື່ນກໍມີຢູ່ພີ່ນ້ອງ ແຕ່ວ່າມັນກໍບໍ່ຄືໜໍ່ໄມ້ໄລ່ ມັນກໍລົດຊາດສະເພາະໃຜສະເພາະມັນ ສ່ຳນີ້ນະ ເຮົາແກງກົມນະແຊບແທ້ ແມ່ນ ແຊບຄັກ ມາຫາກໍໄດ້ຢູ່ພີ່ນ້ອງ ມື້ນີ້ໄດ້ຫຼາຍເຕີບ ເອົ້າ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ ໄວ້ພໍ້ກັນຄລິບໜ້າພີ່ນ້ອງວ່າຊິເຮັດຫຍັງພີ່ນ້ອງ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.